ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ ເປີດກ້ອງມາທີ່ບ້ານ ຫຼືວ່າເຮືອນຂອງພໍ່ບຸນໄທ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍແມ່ນແມ່ເຖົ້າແພດເພິ່ນຊິໄດ້ຂົນອອກກ່ອນເນາະ ສອນເພິ່ນໄປຢູ່ຫຼັງໃໝ່. ອັນນີ້ຫຼັງສາວມຸກ ອັນນັ້ນລະພີ່ນ້ອງຈອງແລ້ວເນາະ. ບັດນັ້ນຊິໄປຣີວິວເບິ່ງແຕ່ລະເຮືອນແຕ່ລະຫຼັງເນາະ ວ່າຫຼັງໃດເໝາະສົມແບບໃດ. ໂອ້ ອັນນີ້ກໍຖືວ່າບ່າວຄູນເພິ່ນ ໂອ້ ໂທ້ ສະບາຍ ບໍ່ມີຍຸງເນາະຢູ່ພີ້ເນາະ. ບໍ່ມີຍຸງ. ໂອ້ ຄັກແທ້ ໂອ້ ກິນກາເຟເດີ ກິນກາເຟ ເພິ່ນສັ່ງລົງບໍ່? ເອີ ອັນນີ້ໄປໃສ່ນ້ຳຮ້ອນເດີ. ນ້ຳຮ້ອນກັບລຸ່ມ. ເອີ ບອກເພິ່ນໄປແຕ່ຢູ່ລຸ່ມ. ອັນນີ້ບໍ່ມີບ່ອນອັນນັ້ນເທື່ອພີ່ນ້ອງເອີຍເນາະ ກະເພິ່ນກະຂຶ້ນໆລົງໆໄດ້ຢູ່. ຄັນມີຄັນໄດບັດນັ້ນເຂົາເຮັດຮາວຈັບກ່ອນເນາະ ເຮັດຮາວຈັບຂຶ້ນດີໆ ໄປແບບນີ້. ຢ້ານຊິພໍເຖົ້ານີ້ ວັນນີ້ຂຶ້ນບໍ່ໄດ້ກໍ ວັນນີ້ນະ. ນ້ອງເຮັດຊັ້ນ ນ້ອງເຈຍເອົາ ແລ້ວກໍລົງຫັ້ນແຫຼະ ແລ້ວກໍລົງ. ອັນນີ້ວ່າຢູ່ເທິງໃດຊັ້ນນະ ແລ້ວກໍຈັບລົງ. ໂອ້ ຕອນເພິ່ນລົງນະ ຕອນຂຶ້ນແຮ່ງງ່າຍ ຂຶ້ນນີ້ງ່າຍ ບັດລົງຍາກເນາະ. ບັດລົງນີ້ຍາກຫຼາຍ. ໂອ້ ບັດນັ້ນເພິ່ນຊິເຮັດກັນໄດ້ ມີອັນຮາວຈັບລົງມາ. ພີ່ນ້ອງຂຶ້ນແຮ່ສະບາຍ. ໂອ້ຍ ເຮົານັ້ນສະບາຍແທ້ ເຮົາເປັນຜູ້ໜຸ່ມຜູ້ນ້ອຍເນາະ. ເອີ ພີ່ນ້ອງເອີຍເນາະ ນີ້ ເອົານ້ຳຮ້ອນຕີເຮົາ ພໍ່ເຖົ້າຈັນແດ່ກໍໄດ້. ອົດທົນ ອົດທົນ ນີ້ ທຸກຢ່າງເປັນຮູບເປັນຮ່າງລະ. ເບິ່ງສອງຜົວເມຍພາກັນເຮັດຫຍັງເນາະ ສອງຜົວເມຍນີ້. ໂອ້ ກິນກາເຟ ແຕ່ມັນເກີດມາຄູ່ກັນເດ້ສອງຄົນນີ້ ສູບຢາກໍສູບນຳກັນ ກິນກາເຟກໍກິນນຳກັນ ຜິດກັນກໍຜິດນຳກັນ. ຈັ່ງໃດດຽວນີ້ ຜົວບໍ່ຮ້າຍແລ້ວຕິ? ບໍ່ຮ້າຍອ້າຍ. ໂອ້ ໃຈດີຫຼໍເນາະ ສຸດຍອດ. ພາບໜຶ່ງພີ່ນ້ອງເອີຍ ເຫັນອັນມື້ວານນີ້ເນາະ ເພິ່ນໄປຟ້ອນເນາະ. ບໍ່ຜິດແລ້ວບາດນີ້ເນາະ ຮັກກັນແລ້ວບາດນີ້ນະ ແຕ່ກີ້ບໍ່ເຂົ້າໃຈກັນເດ້. ເອີ ເກີດ ນ້ຳຮ້ອນມີບໍ່? ມີ ອ້າຍຢູ່ນະ. ເອີ ໂອ້ ເພິ່ນຕົ້ມໃຫ້ກັນລະ ໂຫນ ນ້ຳຮ້ອນຢູ່ພຸ້ນ. ເປັນກະຕິກນ້ຳອ້າຍ. ແນວໃດກະ ນ້ອງເກີດມາຄູ່ກັບເຂົາແຫຼະເນາະ. ອັນດຽວນີ້ອັນຫຼາຍຄົນວ່ານ້ອງຄືຈັນດາລາ ຮູ້ບໍ່ຈັນດາລາ? ອັນ ບໍ່ຮູ້ແລ້ວ. ຢູ່ເນີ ເປັນຄົນໜຶ່ງທີ່ມີຊື່ສຽງຢູ່ທາງອັນນັ້ນເດ້ ຢູ່ທາງໂຊຊຽວຄືກັນ. ໂດຍ. ຄືເດ້ ຄືຈັນດາລາແທ້ວ່າ ເຂົາວ່າເປັນພໍ່ຈັນດາລາບໍ່ ເຂົາວ່າ. ເອີ ວ່າຫຍອກກັນໄປເນາະ ແຕ່ວ່າຄືແທ້ໆ ພີ່ນ້ອງເອີຍ. ໂອ້ ກິນກາເຟແລ້ວ. ໂອ້ ແມ່ເຖົ້າແພດກໍກິນເດີ. ໂອ້ ເພິ່ນຕົ້ມນ້ຳປະ ເຄີຍເປັນຄົນຕົ້ມເດ້ພີ່ນ້ອງເອີຍ ລຸກຂຶ້ນມາເດ້. ອັນນີ້ແຫຼະ ແນວໃດຢາກແນວໃດມັກນະ ເອົາ. ໂອ້ ເພິ່ນກໍສະອາດເດ້ ສ້າງລ້າງແລ້ວເດ້ ແມ່ເຖົ້າແພດເຮົານີ້. ໂອ້ ໂອ້ຍ ຢ່າໄປຄອດແມ່. ໂອ້ ເພິ່ນນະຍິ້ມຍ້ວຍເລີຍເພິ່ນນະ. ໂທ້ ພຸ້ນ ປະ ເພິ່ນກິນກາເຟ ກິນກາເຟກໍໄປປະອັນນັ້ນໂພດເນາະ ເຮົາຈະດິຈະດອນກິນນຳດຽວນີ້. ໂອ້ ແມວກໍຂີ້ຢູ່ບ່ອນພື້ນ. ໂອ້ຍ ພໍດີມາຂີ້ໃຫ້ສາວລີເຫັນ. ຢ່າງໜ້ອຍກະຮູ້ຢູ່ຮູ້ກິນ ດີລະ ດີທີ່ບໍ່ໄດ້ໄປຊອກໄປນຳເອົາຢູ່ປ່າພີ່ນ້ອງເອີຍ. ແຕ່ກີ້ໄປຈັ່ງຊັ້ນລະພີ່ນ້ອງ ບາງເທື່ອເປັນເດືອນສອງເດືອນ ເພາະວ່າແມ່ເຖົ້າແພດເນາະ ເພິ່ນໄປຈັ່ງຊັ້ນລະພີ່ນ້ອງເອີຍ. ເອົາເບິ່ງພີ່ນ້ອງ ບ່າວວັນນະກໍບໍ່ໄດ້ນັ່ງເບິ່ງຈັກເທື່ອພີ່ນ້ອງເອີຍ. ມາເບິ່ງນຳກັນວ່າແມ່ເຖົ້າແພດເພິ່ນກິນກາເຟເຮັດແນວໃດພີ່ນ້ອງເອີຍ. ນີ້ ທ້ເນາະ. ຕິດລິຂະສິດຊະໂລຕິ ບໍ່ຮອດວິພີ່ນ້ອງເອີຍ. ໂອ້ ແຊບ. ຮຽບຮ້ອຍແມ່ນບໍ່? ປາດ ກິນວ່ອງໄວຂະໜາດພີ່ນ້ອງເອີຍ. ໂຕໂດ ວ່ອງໄວ. ເພິ່ນກໍມາລ້າງບາດນີ້ນາ. ເອີຍ ຢ່າງໜ້ອຍກໍລ້າງແຕ່ປາກ ກົ້ນມັນບໍ່ຫາລ້າງກໍໄດ້ເນາະ ເພິ່ນວ່າ. ເພາະເຮົາບໍ່ໄດ້ຕັ້ງບ່ອນອື່ນ. ຈັກ ໜ້າຈະຢູ່ເທິງ ຈຸບັນອຸ້ມ. ໂອ້ ຍັງມີກ່ອງຂອງແຖມໃຫ້ກັນອີກ. ຄັກຂະໜາດເລີຍ. ນີ້ຮູ້ຈັກຮັກແພງກັນຕອນນີ້. ໂອ້ ເນາະ ພີ່ນ້ອງເອີຍ. ດີໃຈ ດີໃຈນຳເຂົາເຈົ້າ. ເບິ່ງ ນ້ອງໄປເບິ່ງຜັກຢູ່ນຳເອື້ອຍນົກດູ ຄືຍັງມີກໍ ເອົາມາແກງກິນແບບມັນ. ນ້ອງ ຜັກກະຫຼ່ຳປີຍັງບໍ່? ບໍ່ ຍັງ. ພໍ່ຢາກໃຫ້ກິນມັນໝົດກ່ອນນະ ເພາະວ່າມັນປະດົນແລ້ວຢ້ານມັນຊິເນົ່າ. ໄອ້ຂຸດຫົວຢູ່. ໂທ້ ພີ່ນ້ອງເອີຍ ບ່ອຍໆເລີຍ. ໂອ້ ຄັກຂະໜາດແມ່ນບໍ່? ສຸດແລ້ວເນາະ ຄວາມຄັກ ບໍ່ມີຫຍັງຊິທໍ່ສ່ຳນີ້ແຫຼະເນາະ. ຕອນເຊົ້າພາກັນຄົວຫຍັງກິນນີ້? ເຂົ້າປ່ອງແລ້ວຕິເນາະ. ປາໂທ້ ນີ້ພໍ່ເຖົ້າຈັນເພິ່ນລົງມາແລ້ວພີ່ນ້ອງເອີຍ. ເຮີນ ແລ້ວຖ້າເບິ່ງບັດຂຶ້ນເນາະ ລົງເມື່ອກີ້ບໍ່ເຫັນພີ່ນ້ອງເອີຍ ມາໄປເມື່ອກີ້ນີ້ ຈຶ່ງຈັກໜ້ອຍເພິ່ນຕ້ອງຂຶ້ນເນາະ. ອັນນີ້ກໍເຄີຍເພິ່ນເອົາສີໄຄມາປູກລຽນເນາະ ຕອນໜ້າກໍຊິອະນາໄມໃຫ້ມັນງາມ ແລ້ວກໍຕົ້ນໄມ້ນີ້ກໍພໍດີເລີຍພີ່ນ້ອງເອີຍເນາະ ພໍດີ. ແຕ່ວ່າຕົ້ນນີ້ນີ້ເດີພີ່ນ້ອງ ຊິໄດ້ເອົາລົງເດ້ນີ້ ຕົ້ນນີ້. ຢ້ານມັນງ່າງເຫງົາພີ່ນ້ອງເອີຍເນາະ. ໂອ້ຍ ໄປເຂົ້າຫ້ອງນ້ຳລະ. ເຂົ້າຫ້ອງນ້ຳແລ້ວພະອາຈານເຮົາ. ຖືວ່າຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວມານຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ລໍເບິ່ງພໍ່ເຖົ້າຈັນຂຶ້ນ ເພິ່ນຊິເຮັດແນວໃດຂຶ້ນພີ່ນ້ອງເນາະ. ລອງເບິ່ງພີ່ນ້ອງເອີຍ ວ່າເພິ່ນຊິຂຶ້ນແນວໃດ. ຖືວ່າຄລິບນີ້ບ່າວມານຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວມານຳຂໍກ່າວຄຳວ່າ ສະບາຍດີ.